ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ກາບສະບາຍດີ ສະຫວັດດີເດີ ວ່າຈະເປັນຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ເຈີກັບຊ່ອງເຮົາຄືເກົ່າເນາະ ຊ່ອງສິດນ້ອງຊາ Channel ເນາະ. ມື້ນີ້ເຮົາກໍຊິພາກັນໄປເອົາຂີ້ຈອກຂີ້ແໜເນາະ ເອົາຂີ້ເຫຍື້ອ ເອົາຫຍ້າມາປ່ອຍຢູ່ໜອງເນາະ ເອົາໄວ້ໜອງ ເພາະວ່າເຮົາຊິປ່ອຍປາມື້ແລງເນາະພີ່ນ້ອງ. ມື້ນີ້ກໍຫຼັງຈາກຝົນເອື້ອນ ຝົນເອື້ອນໜ້ອຍໜຶ່ງ ເຮົາກໍຊິໄດ້ອອກໄປ ເຊິ່ງນີ້ເຮົາກໍຊິໄປກັບທີມງານເນາະ ສອງຄົນ ສອງສາມຄົນ. ໄປ ກ່ອນອື່ນໝົດ ໃຫ້ພໍ່ແມ່ພີ່ນ້ອງຝາກກົດໄລ ກົດແຊ ກົດຕິດຕາມຊ່ອງສິດນ້ອງຊາຂອງພວກເຮົາແດ່ເດີ ເພາະວ່າເປັນຊ່ອງໃໝ່ລ່າສຸດເນາະ. ໄປ ພີ່ນ້ອງ ນີ້ກໍລົດຄູ່ໃຈເຮົາເອງ ບຸ ເປັນບຸ ພີ່ນ້ອງເອີຍ. ຂັບລົດເປັນບໍ່ນຸ້ຍ? ລົງມານີ້ ລົງມານີ້ ລົງມາ ລົງມານີ້. ນີ້ຝົນເອື້ອນ ໂອ້ ນີ້ໂຊເຟີເຮົາເນາະ. ເອີຍ ຊິໄປໃສມານີ້? ສຳພາດແດ່ບາດໜຶ່ງ ເອົາດີ ໆ. ໄປຫ້ວຍຂຽວ. ໄປຫ້ວຍຂຽວ ໄປເຮັດຫຍັງ? ໄປເອົາດອກ ດອກຜັກຕົບບໍ່? ຜັກຕົບ ຜັກຕົບ ຊິເຮັດຫຍັງ? ປ່ອຍລ້ຽງປາ. ປ່ອຍລ້ຽງປາ ປ່ອຍໄວ້ຢູ່ໜອງເນາະ ເພາະວ່າເຮົາຊິເອົາປາມາປ່ອຍ. ເຮົາຊິໄປກັບລົດຈັກ ຈັກຄົນນີ້? ສອງ. ໄປສອງຄົນເນາະ. ທີມງານບໍ່ໄປນຳບໍ່? ບໍ່. ໂອເຄ. ຊື່ແນວໃດນີ້? ລືມຖາມຊື່. ນຸ້ຍ. ຊື່ນຸ້ຍເນາະ. ໄປ ຂັບລົດເປັນບໍ່? ອັນນີ້ແມ່ນໂຊເຟີເນາະ ວ່າໂຊເຟີເອົາວ່າບໍ່ເປັນ. ໄປ ໄປເລີຍ ນີ້ ປິດກ້ອງແດ່ນີ້. ໄປ ໄປເຈີກັນ. ມາເບິ່ງສະພາບເສັ້ນທາງເຮົານີ້ນະ ມາເບິ່ງເສັ້ນທາງເນາະ ບ້ານເຮົາ. ນີ້ທາງເຂົ້າເຮືອນເຮົາເອງ. ກົດແລ້ວບໍ່? ຍັງ. ກົດຕິ. ຮະ? ກົດແລ້ວບໍ່? ກົດແລ້ວ. ນີ້ສະພາບເສັ້ນທາງ ທາງເຂົ້າເຮືອນເຮົານີ້. ໄປບໍ່ຫາຫອຍ? ໄປບໍ່? ບາດນີ້ເນາະ ເຮົາກະລຸຍຕໍ່ເນາະ. ຫາເສັ້ນທາງນີ້ນະ. ທີມງານເຮົາ ທາງເຂົ້າບ້ານເຮົານະ ເສັ້ນທາງເຂົ້າເຮືອນ ກໍສ່ຳນີ້ແຫຼະ. ທາງເປື້ອນຫຼາຍພີ່ນ້ອງເອີຍ. ຝົນຕົກສອງສາມມື້ເນາະ. ສາມມື້ສີ່ມື້ລວດ. ໂອ້ ໂອ້ຍ ບໍ່ໄດ້ດອກ ລົດຂອງໝູ່ນຸ້ຍນະ ເຂົ້າມາເປື້ອນ ເປື້ອນຫຼາຍ. ນີ້ກໍມາພົບມາພໍ້ກັນເນາະ. ນະ ນີ້ ຖ່າຍໄປທຸກຄົນ ຕອນນີ້ເຮົາກຳລັງເດີນທາງເນາະ. ດຽວເຮົາໄປເຈີກັນຢູ່ທີ່ບ້ານໂພນເລີຍເນາະ ແລ້ວກໍຕໍ່ຈາກບ້ານໂພນອອກໄປຫ້ວຍຂຽວເລີຍເນາະ. ໄປ. ລົງເບິດແລ້ວຕິນະ ລົງເບິດແລ້ວ. ຢຸດບໍ່? ມີຖ່າຍຄລິບອີກ ຖ່າຍຄລິບລົງຢູທູບເບີໄດ້ນີ້ ຢູ່ນຳສາວເດີ. ເຈີບັນຫາແລ້ວບາດນີ້ ເຈີບັນຫາແລ້ວ ມໍນີສໍແລ້ວພີ່ນ້ອງ ລູກສໍແລ້ວບາດນີ້ ກະວ່າຊິເອົາມາຝາກໄວ້ນຳເຖົ້າ ສໍຊະ ຢູ່ນຳເຖົ້າໄວ້ ພໍໄປຄາວດຽວນະ ພໍໄປຄາວດຽວ. ໜໍ່ໄມ້ອອກແລ້ວບໍ່ທາງໜ້າ? ຂ້ອຍວ່າຊິພາກັນໄປຫາຈັກໜ້ອຍ. ໂອ້ ຄັນມັນມີກໍເອົາເບິດໂລດແຫຼະ. ໄປ ເດີນທາງ. ຕ້ອງໄປຖາມເຂົາກ່ອນນະເນາະ ວ່າເຂົາໃຫ້ເອົາບໍ່. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະມໍ່ໆຊິຮອດຈຸດທີ່ວ່າເຮົາຊິເອົານະເນາະ ເອົາດອກຜັກຕົບ. ດຽວມາເບິ່ງກ່ອນ ດຽວຕ້ອງໄດ້ຂໍອະນຸຍາດເຂົາກ່ອນເນາະ. ເຊິ່ງຈຸດທີ່ເຮົາເວົ້ານັ້ນກໍຄືຈຸດນີ້ເນາະ. ເຊິ່ງນີ້ກໍຮອດແລ້ວເນາະ. ດຽວເຮົາຊິກັບໄປກ່ອນ. ນີ້ພີ່ນ້ອງ ທີ່ເຮົາຊິເອົາເມືອປ່ອຍໄວ້ສະໜອງໃຫ້ປາ ກໍຄືສ່ວນນີ້ເນາະ. ດຽວເຮົາລອງໄປຂໍອະນຸຍາດເຈົ້າຂອງເພິ່ນກ່ອນວ່າເພິ່ນໃຫ້ບໍ່. ໄປ. ເຂົາຊິໃຫ້ຢູ່ບໍ່ເນາະ? ຕ້ອງໄປຖາມເພິ່ນກ່ອນ. ກ່ອນກໍໄດ້. ໂອເຄ ດຽວເຮົາໄປຂໍອະນຸຍາດເພິ່ນກ່ອນເນາະ ວ່າເພິ່ນຊິໃຫ້ບໍ່. ຖ້າເພິ່ນໃຫ້ແລ້ວເຮົາຈຶ່ງເອົາ ຄັນເພິ່ນບໍ່ໃຫ້ເຮົາກໍຈະບໍ່ເອົາເນາະ. ໄປ. ໂອເຄ ທຸກຄົນ ດຽວເຮົາໄປຂໍອະນຸຍາດເພິ່ນແລ້ວເນາະ. ທາງເຈົ້າຂອງເພິ່ນວ່າໃຫ້ເອົາໂລດເນາະ ບໍ່ເປັນຫຍັງ. ດຽວຊັ້ນພວກເຮົາກໍຊິໄປເກັບກັນເລີຍ. ອຸປະກອນເຮົາກໍມີແລ້ວເນາະ. ອຸປະກອນເຮົາມີກະສອບມາ ໄປ. ເຊິ່ງຢູ່ນີ້ນີ້ເນາະ ເພິ່ນອັນນັ້ນ ເພິ່ນໃຫ້ເກັບ ວາງໃຫ້ເກັບເນາະ. ຜ່ານມາກໍແມ່ນຫຼາຍຄົນເກັບຢູ່ ແຕ່ວ່າບໍ່ເບິດ. ມື້ນີ້ເຮົາຊິເອົາກະສອບມາໃສ່ເລີຍພີ່ນ້ອງ. ເບິ່ງຈັກສອງສາມສອບວ່າຊິໄດ້ບໍ່. ໄປ ໄປພີ່ນ້ອງ. ເຊິ່ງຈຸດນີ້ກໍແມ່ນຈຸດທີ່ເຮົາຕ້ອງການເນາະ ຄືບ້ານຫ້ວຍຂຽວ ເພາະວ່າຈຸດນີ້ຈຸດດ່ານພາສີເນາະ ແລ້ວກໍເບື້ອງນີ້ກໍຈະແມ່ນຈຸດຂາຍປາ ລູກປາດຸກເນາະ ແລະ ອີກຈຸດຖັດໄປຈາກນີ້ແມ່ນຈຸດການກະເສດ ເຂົາເຈົ້າລ້ຽງປາ ປານິນ ປາດຸກ ປານວນຈັນທຸກຊະນິດເນາະ. ເອົາຢູ່ນີ້ເລີຍນີ້ ເອົາຢູ່ນີ້ເລີຍ. ຊາວ ເອົາແຫ້ງໆ ເອົາແຫ້ງໆ ແລ້ວກະຊາວຂຶ້ນມາກ່ອນກໍໄດ້ ໃຫ້ນ້ຳມັນອອກ ຊາວຂຶ້ນມາກ່ອນກໍໄດ້. ນີ້ ຊາວຂຶ້ນມາເທິງກ່ອນ. ປະຢູ່ໂພກຫັ້ນແຫຼະ. ໃຫ້ນ້ຳມັນ ເຊິ່ງຈຸດນີ້ມັນກະໃກ້ກັບທາງເລີຍເນາະ ພີ່ນ້ອງເນາະ. ເຊິ່ງຫຼາຍຄົນກໍວ່າເຮົາຊິເອົາໄປເຮັດຫຍັງເນາະໂຕນີ້ ບາງຄົນອາດສົງໄສວ່າ ເ ຊິ່ງຫຼາຍຄົນກໍອາດຈະບໍ່ຮູ້ ຫຼືວ່າສົງໄສວ່າເຮົາຊິເອົາໄປເຮັດຫຍັງເນາະ ດອກຜັກຕົບອັນນີ້ ໂຕນີ້ເນາະ ເພາະວ່າໂຕນີ້ແມ່ນສັບພະຄຸນຊັ້ນເລີດຂອງປາເນາະ ເພາະວ່າການທີ່ເຮົາຈະລ້ຽງປາ ເພາະວ່າປາທີ່ເຮົາຈະລ້ຽງແມ່ນປາກິນຫຍ້າເນາະ ຫຼືວ່າປາປາກນັ້ນເອງເນາະ ແລະຈຳເປັນສຸດໃນໜອງຕ້ອງມີຫຍ້າ ມີຫຍ້າເປັນຕົ້ນແມ່ນຜັກບົ້ງ ຜັກຕົບ ຂີ້ຈອກຂີ້ແໜເນາະ ຕ້ອງໄດ້ມີຊຸມນີ້ເນາະ ເພື່ອວ່າມັນເປັນແຫຼ່ງອາຫານຂອງເພິ່ນເນາະ ຖ້າບໍ່ມີຊຸມນີ້ນີ້ ປາເຮົາອາດຈະຕາຍໄດ້ເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວ ໂຕນີ້ກໍມີຄວາມຈຳເປັນຢ່າງຍິ່ງຕໍ່ກັບປາຂອງເຮົາທີ່ເຮົາຈະປ່ອຍລົງໜອງນັ້ນເນາະ. ດຽວຈະເປັນແນວໃດນັ້ນເນາະ ດຽວມາເບິ່ງ ເຮົາຊິເກັບໄດ້ຫຼາຍເທົ່າໃດ ແຕ່ວ່າມື້ນີ້ນີ້ເຮົາຖືມາພຽງແຕ່ກະສອບໜຶ່ງກະສອບເນາະ ແລ້ວກະກະຖົງສອງຖົງເນາະ. ເຮົາຊິເອົາຫຼາຍໆ ສ່ຳທີ່ຈະຫຼາຍໄດ້ເນາະ ເຊິ່ງນີ້ກໍແມ່ນຜູ້ຊ່ວຍເຮົານີ້ແຫຼະ. ໄປພີ່ນ້ອງ ໄປເບິ່ງວ່າເຮົາຊິໄດ້ຫຼາຍປານໃດມື້ນີ້ ໄປ ກໍຊິໄດ້ໄປຊ່ວຍເພິ່ນເກັບນຳບາດນີ້. ເລິກບໍ່? ໂອເຄ ໂອເຄເນາະພີ່ນ້ອງເນາະ ຕອນນີ້ເຮົາກໍກຳລັງຊາວຂຶ້ນຢູ່ ຢູ່ໜອງເນາະ ຊາວຂຶ້ນມາ ຊາວຂຶ້ນ ເພາະວ່າການທີ່ເຮົາຊາວຂຶ້ນນີ້ ມັນຈະເຮັດໃຫ້ນ້ຳເນາະ ທີ່ຕິດນຳຮາກນຳຕົ້ນມັນນີ້ ເຮັດໃຫ້ຮາກມັນນີ້ ນ້ຳມັນນີ້ອອກເນາະ ແລ້ວເຮົາຊິຍັດ ກໍຖືວ່ານ້ຳໜັກມັນຈະຊິບໍ່ໜັກຫຼາຍເນາະ ນ້ຳໜັກມັນຈະຊິເບົາລົງ ເຮົາກໍຊິພົກພາສະດວກ ເຮົາຊິເອົາເມືອໄດ້ງ່າຍຂຶ້ນເນາະ. ຖ້າເຮົາບໍ່ເຮັດຈັ່ງຊັ້ນ ກໍຖືວ່າເຮົາເຖິງຈະປຽກ ເຖິງມັນຈະໜັກເນາະ ບາງທີເຮົາເອົາເມືອອາດຈະບໍ່ໄດ້ຫຼາຍກໍເປັນໄດ້ເນາະ ພີ່ນ້ອງເນາະ. ດຽວເຮົາຈະຕາກກ່ອນນີ້. ໂອເຄນະຄັບພີ່ນ້ອງ. ໄດ້ຫຍັງ? ມາເບິ່ງ ຂອງແທ້ເດ້ນີ້ພີ່ນ້ອງ. ລອຍມາແຕ່ໄກ. ແມ່ນຫຍັງນີ້? ວ້າຍ ຖິ້ມຂຶ້ນພູ ຖິ້ມຂຶ້ນພູ. ໂອ້ ຖືກລົດເຂົາໄດ້ບັກຫາງບໍ່ເບິ່ງ. ນີ້ເນາະ ເຮົາເອົາຂຶ້ນມາໂຄກແລ້ວພີ່ນ້ອງ ເຮົາເອົາຂຶ້ນມາໄວ້ແບບນີ້ກ່ອນເນາະ ເພາະວ່າເອົາໄວ້ໃຫ້ນ້ຳມັນສະເດັດ ແລ້ວເຮົາຈຶ່ງຄ່ອຍຍັດໃສ່ກະສອບ ແລ້ວເຮົາຈຶ່ງຄ່ອຍຍັດໃສ່ກະສອບເນາະ ແລ້ວເຮົາຈຶ່ງເອົາເມືອ. ຄັນບໍ່ດັ່ງນັ້ນແລ້ວນີ້ ເຖິງປຽກເຖິງໜັກ ບາງທີເຮົາອາດຈະບໍ່ໄດ້ຫຼາຍເທົ່າທີ່ເຮົາຈະໄດ້ ເທົ່າທີ່ເຮົາຈະຕ້ອງການເນາະພີ່ນ້ອງເນາະ. ໄປ ດຽວໄວ້ຄາວໜຶ່ງ ຄັນມັນແຫ້ງແລ້ວ ດຽວເຮົາຊິຄ່ອຍຍັດໃສ່ກະສອບ. ໄປ. ກຳລັງຍັດພີ່ນ້ອງ ຍັດເລີຍ ເພາະວ່ານ້ຳມັນຊິແຫ້ງແລ້ວໜ້ອຍໜຶ່ງເນາະ ແຫ້ງມັນບໍ່ຕາຍດອກ ເພາະວ່າ ໂອ້ ປານນັ້ນຊິຂຶ້ນບໍ່ຫຼາຍກະສອບເຕັມເລີຍ. ໂອ້ ຄັນໄດ້ໄວ້ຢູ່ໜອງນີ້ ຍອດແລ້ວ. ນຸສິດນີ້ໄປເອົານຳຫຼັງ ແມ່ເຮືອນກ່ອນ. ໄປປ່ອຍເລີຍບໍ່? ຮະ? ຈະປ່ອຍເລີຍບໍ່? ເອົາເມືອປະເລີຍແຫຼະ ບໍ່ໄດ້ຖິ້ມດອກ ບໍ່ໄດ້ບົ່ມໄວ້ດອກ ເມືອແລ້ວກໍໃສ່ ຖິ້ມລົງໜອງເລີຍ. ເອົາກະທົງໄປ ເອົາກະທົງໄປ ດຽວເອົາກະທົງໄປ ໄປເດີ. ບັນຍາກາດດີ ດີ ດີ. ຂອບຄຸນກະອ້າຍຕິດກະແລ່ນໄປ. ບັນຍາກາດດີ. ຈົ້າບໍ່ໄດ້ບີບຄ້າງບໍ່ຍາ? ບີບ ຕອນມຶງເວົ້ານະ. ໂອ້ຍ ຂ້ອຍເອີຍ. ສ່ຳນີ້ເນາະ ເຮົາໄດ້ ນີ້ກໍເປັນກະສອບ ສອງສອບ. ໂອເຄພີ່ນ້ອງ ຕອນນີ້ເຮົາກໍໄດ້ເປັນທີ່ຮຽບຮ້ອຍແລ້ວນີ້ ໜຶ່ງກະສອບສອງຖົງເນາະ. ຖືວ່າເຮົາຢາກໄດ້ຫຼາຍກວ່ານັ້ນ ແຕ່ວ່າມັນບໍ່ໄດ້ ເອົາສ່ຳນີ້ກ່ອນຊະ ເພາະເຮົາເອົາລົດຈັກມາ. ດຽວໄປເອົາລົດຈັກມາ. ນັ້ນລະຫວາ? ແບບມັນສັ່ນແຮງ. ໂອເຄພີ່ນ້ອງ ຫຼັງຈາກທີ່ວ່າເຮົາເກັບແລ້ວເນາະ ພວກເຮົາກໍກຳລັງເດີນທາງອອກເມືອ ກໍໄດ້ຫາບເອົາຈັ່ງຊີ້ແຫຼະ ທາງໜ້າທາງຫຼັງກໍປຽກເບິດແລ້ວນີ້ ເປື້ອນເບິດແລ້ວພີ່ນ້ອງ. ດຽວມາເບິ່ງນຳກັນຢູ່ເຮືອນເລີຍເນາະ ວ່າເຮົາຊິປ່ອຍ ຫຼັງຈາກເຮົາແລ້ວແລ້ວເນາະ ເຮົາເອົາເມືອແລ້ວ ເຮົາກໍຊິປ່ອຍລົງເລີຍ ເທລົງເລີຍເນາະ. ໄປເບິ່ງຢູ່ເຮືອນເລີຍ. ເລີຍເນາະ ປິດເນາະ. ໂອ້ຍ ດຽວ ດຽວ ດຽວ. ໂອ້ຍ ມາຮອດນີ້ແລ້ວແຂກເອີຍ ແຂກ. ທາງເຂົ້າເຮືອນບໍ່ຊິເອງເນາະ ທຸລະກັນດານສົມຄວນ ບໍ່ແພ້ພູດອຍເລີຍພີ່ນ້ອງເອີຍ. ບວກກັບລົດໃຫຍ່ເຂົ້າມາອີກ ທາງແຮງເທນະ. ໂອເຄພີ່ນ້ອງ ຕອນນີ້ເຮົາກະມາຮອດເຮືອນເປັນທີ່ຮຽບຮ້ອຍເນາະ. ເຮົາກຳລັງຊິຂົນ ອັນນີ້ກະບ່າວນຸ້ຍເນາະ ກຳລັງຊິຂົນດອກອັນນີ້ໄປລົງຢູ່ໜອງ. ທາງນີ້ຕິ ທາງນີ້ ທາງນີ້. ໄປເວີຍ ມາຊ່ວຍແດ່. ແກະເອົາ ແກະເອົາ ມັນບໍ່ໄດ້. ໂອ້ ບໍ່ໃສ່ເກີບກໍໄດ້ດອກນະເວີຍ. ຕອນນີ້ເຮົາກຳລັງເອົາອັນນີ້ໄປໂຍນໄວ້ຢູ່ໜອງ. ໂອ້ ໜັກເວີຍ. ເອົາໄວ້ ຕຸນ ຊ່ວຍແດ່. ສາຍນັ້ນເດີນໄປກ່ອນນະ ເອົາໄວ້ຢູ່ຫັ້ນກ່ອນເດີ ເຈົ້າຈຶ່ງເທ. ໂອ້ ກ້ອງຕິ່ງເລີຍນີ້. ໂຍນອອກກໍໄດ້ນະ ເອົາອອກແຕ່ກະສອບ ເທລົງໜອງເລີຍເດີພີ່ນ້ອງ. ນີ້ແຫຼະແມ່ນໜອງທີ່ເຮົາຊິລ້ຽງ ຊິປ່ອຍປາເນາະ ກະກວ້າງຢູ່. ສະ ປີ້ນມາໜ່ອຍຕິ. ວານນີ້ເຮົາເອົາຜັກບົ້ງມາປ່ອຍ ຜັກບົ້ງ ໄປ. ນີ້ແຫຼະ ໂຕນີ້ແຫຼະປາມັນມັກຢູ່. ໄປພຸ້ນ ໄປພຸ້ນ. ອັນນີ້ເບິ່ງ ຕຽມ ຕຽມແລ້ວພໍ່ແມ່ພີ່ນ້ອງ. ເອົາຕົວນັ້ນໄປເລີຍ ເອົາຕົວນັ້ນໄປພຸ້ນເລີຍ ເອົາຕົວເປັນຖົງຫັ້ນ. ເພາະວ່າການທີ່ເອົາຜັກນີ້ມາໄວ້ເນາະ ຖືວ່າປາມັນຈະຫາອາຫານຢູ່ຕາມກ້ອງນີ້ ນີ້ເນາະ ເຮົາຈະມາປ່ອຍແບບນີ້ເລີຍ. ສ່ວນອີກສອງຖົງນີ້ເນາະ ແມ່ນເຮົາຈະໄປວາງໄວ້ຢູ່ເບື້ອງແຈເບື້ອງນັ້ນ ໄປນະ ໄປ ໄປ ໄປພຸ້ນເລີຍ ໄປ ໄປພຸ້ນ ແລ້ວກໍເທ ເທ ເທລົງຫັ້ນເລີຍ ໄປ ຕົ້ນເອົາໄປພຸ້ນ. ຕອນນີ້ບ່າວນຸ້ຍກຳລັງເອົາໄປເທລົງເບື້ອງນັ້ນເນາະ. ນີ້ເນາະ ຈະບໍ່ຕາຍ ເທໄວ້ຈັ່ງຊິບໍ່ມີຕາຍພີ່ນ້ອງເອີຍ. ນີ້ ນອກຈາກຜັກນີ້ແລ້ວກໍແມ່ນຜັກບົ້ງ ຜັກບົ້ງຈະແມ່ນພືດພັນນານາ ເປັນຜັກຫຍ້າ ຫຍ້າທຳມະຊາດແບບນີ້ເລີຍ ເພາະວ່າປາທຳມະຊາດ ປາກິນຫຍ້າເນາະ. ເທລົງຫັ້ນແຫຼະ ເທລົງຫັ້ນແຫຼະ. ຕອນນີ້ບ່າວນຸ້ຍກັບບ່າວຕຸນເພິ່ນກຳລັງເທລົງ. ສະ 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 ປີ້ນມັນແດ່ ປີ້ນ ປີ້ນ ປີ້ນມັນ ປີ້ນຫົວ ປີ້ນຫົວມັນຂຶ້ນເທິງ ປີ້ນຫາງມັນລົງລຸ່ມ. ໂອເຄ. ນີ້ເນາະ ແລ້ວເຮົາກໍຊິໄດ້ພາບປະມານນີ້ ກໍຖືວ່າພາລະກິດເຮົາກໍເກືອບເສັດສິ້ນ ຍັງແຕ່ຢ່າງດຽວກໍຄືເອົາປາມາປ່ອຍເນາະ. ຄືເຮົາຈະປະມັນຢູ່ແນວນີ້ແຫຼະ ປະຢູ່ແນວນີ້ບໍ່ຕາຍ ປະຢູ່ແນວນີ້ ແລະ ເວລານັ້ນນະ ເພິ່ນຈະກໍ່ໂຕເອງ ເພິ່ນຈະກໍ່ໂຕເອງເພິ່ນເນາະ. ແຕ່ວ່າປາຢູ່ນີ້ກໍຈະບໍ່ຂາດແນວກິນ. ປາຢູ່ຫັ້ນແຫຼະ ປາຢູ່ຫັ້ນແຫຼະ. ຊິລອຍນ້ຳຫວາ? ມຸດມາພີ້ເລີຍ ນ້ຳນີ້ສະອາດດອກ. ມີແຕ່ ມັນໃສຕົວນັ້ນ ຈົນເຫັນເບິດ ນ້ຳມັນໃສ ໃສ ຕົວໃດ? ເອົ້າ ນ້ຳມັນສະອາດ ແມ່ນນ້ຳຊິເປື້ອນ. ເພາະຕົ້ນໄມ້ຕົວນັ້ນເຮົາກໍປ້ຳລົງໃຫ້ ເພາະວ່າຍາມແລ້ງມັນແດດ ໃຫ້ປາມັນຢູ່ເນາະ. ກໍ່ໂຕມັນຢູ່ຫັ້ນແຫຼະ ປາມັນຢູ່ຫັ້ນແຫຼະ. ກໍ່ມັນໄປ. ບ່າວນຸ້ຍກໍຫຼິ້ນນ້ຳຕໍ່ ບາດນີ້ບ່າວນຸ້ຍວ່າແລ້ວແຫຼະເນາະພີ່ນ້ອງ. ໂອເຄພີ່ນ້ອງ ຫຼັງຈາກທີ່ພວກເຮົາໄດ້ເຮັດພາລະກິດ ກໍຄືໄປເອົາດອກຜັກຕົບມາຈາກຫ້ວຍຂຽວແລ້ວເນາະ ຕອນນີ້ພວກເຮົາກໍໄດ້ເອົາລົງໜອງແລ້ວ ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວຈາກນັ້ນກໍມີແຕ່ຖ້າວ່າມື້ໃດເຮົາຊິປ່ອຍປາເທົ່ານັ້ນເນາະ ເພາະວ່າປ່ອຍປາແລ້ວເຮົາຊິມາອັບເດດໃຫ້ອີກເທື່ອໜຶ່ງ. ສຳລັບຄລິບນີ້ເນາະພີ່ນ້ອງເນາະ ເຮົາກໍຊິໄດ້ຈົບໄປພຽງເທົ່ານີ້ເນາະ. ຝາກພີ່ຝາກນ້ອງ ບໍ່ວ່າຈະເປັນຢູ່ພາຍໃນ ຫຼື ຕ່າງປະເທດ ຝາກຕິດຕາມຊ່ອງໃໝ່ ນ້ອງໃໝ່ຂອງເຮົາແດ່ເດີ ກໍຄື ສິນນົງຊາ Channel ເນາະ ຕາມນີ້. ຝາກໄປກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປເດີພີ່ນ້ອງເດີ. ດຽວເປັນຈັ່ງໃດແລ້ວ ພວກເຮົາຈະມາອັບເດດໃຫ້ອີກພາຍຫຼັງໄປ.